ໃບ ຕົວໃບ ຕົວໃບ ຕົວໃບນີ້ຄືຕົວນີ້ເນາະ. ກະເທີຍອັນນະ ເຮົາກໍບໍ່ກິນ. ເຮົາຊິໄປເຮັດອາຫານ ເມນູອາຫານເນາະ ຕຳມະເຂືອພວງໃສ່ຊີ້ນໝູ. ຫຼາຍໆຄົນ ຫຼາຍໆຄັ້ງ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງ ອາຄານ້ອຍເນາະ. ມື້ນີ້ເຮົາກໍຢູ່ໄຮ່ຢູ່ສວນຄືເກົ່າເດີ. ມື້ນີ້ເຮົາມາເຮັດຫຍັງນ້ອງໄພ? ມາຖອກອັນນີ້ ເຮົາມາຖອກຄານເນາະ ຖອກຄານຂຶ້ນຢູ່ເທິງຂອງປະຕູນີ້ນະ. ຫຼັງຈາກຖອກຄານໝົດແລ້ວ ແລ້ວກໍຊິບອກແລ້ວເນາະ. ຖືວ່າເປັນຂັ້ນຕອນສຸດທ້າຍເນາະ. ແຕ່ວ່າຕອນນີ້ກໍປະມານຕອນທ່ຽງໆແລ້ວ ເຮົາຊິໄປແມ່ນຫຍັງ? ເກັບໝາກແຂ້ງອະ ໝາກແຂ້ງ ຊິໄປເກັບໝາກແຂ້ງເນາະ ໝາກແຂ້ງບໍ ຫຼືວ່າມະເຂືອພວງເນາະ ຕາມພາສາໄທເຂົາເອີ້ນວ່າມະເຂືອພວງ ມະເຂືອພວງເດີທຸກຄົນເດີເນາະ. ມື້ນີ້ເຮົາຊິໄປກັນ ເຮົາຊິໄປຫາເກັບຢູ່ພຸ້ນ ແລ້ວຊິມາຂົ້ວໃສ່ ຊີ້ນໝູ ຊີ້ນໝູເນາະ ມາເຮັດເມນູກິນ. ແລ້ວກໍຜູ້ໃດເປັນ FC ຂອງອາຄານ້ອຍ ຢ່າລືມເຂົ້າໄປກົດຕິດຕາມທັງຊ່ອງຂອງນ້ອງໄພເດີເນາະ. ຊ່ອງຫຍັງເກາະນ້ອງໄພ? ອາມ່າ PKP Channel ອາມ່າ PKP Channel ເນາະ ຕາມໜ້າຈໍເດີທຸກຄົນເດີ. ຢ່າລືມເຂົ້າໄປກົດຕິດຕາມຫຼາຍໆກັນເນາະທຸກຄົນເນາະ ເພາະວ່າເປັນຊ່ອງຂອງນ້ອງໄພກັບນ້ອງຊາຍເນາະ ຕອນນີ້ເປັນຕາກ້ອງຢູ່. ໂອເຄ ເຮົາຊິໄປເກັບໝາກແຂ້ງກັນ. ອາມ່າເພິ່ນໄປໃສແລ້ວຕອນນີ້? ໄປເລີຍ. ຊ່ວງນີ້ກໍເປັນຊ່ວງທີ່ແບບວ່າຝົນຕົກ ໂອ້ຍ ຝົນຕົກແດ່ ແລ້ວກະຮ້ອນແດ່ນະ. ຍາມຮ້ອນກໍຮ້ອນນະ ແດດຈ້າເລີຍເນາະ. ຍາມຝົນກໍຝົນພາຍຸມາເຕັມທີ່. ມາ ເຮີ້ຍ ເຮີ້ຍ ໄວລຸ້ນ ມາເລີຍ ມາເລີຍ. ເຮົາຊິເດີນເລາະໄປຕາມສາຍນ້ຳເນາະ ໄປເກັບມະເຂືອ ມະເຂືອ ມະຫຍັງເກາະ? ມະເຂືອພວງເນາະ ຫຼືວ່າໝາກແຂ້ງພາສາລາວນີ້. ນີ້ຄືຕົ້ນໝາກພ້າວ ໝາກພ້າວນ້ຳຫອມເນາະ ໝາກພ້າວນ້ຳຫອມຕົ້ນເຕ້ຍນະ ປະມານ ບໍ່ແນ່ໃຈວ່າຈັກປີ ແຕ່ວ່າຕາມເຂົາເວົ້າວ່າປະມານ 4-5 ປີກໍໄດ້ກິນເນາະ. ຕອນນີ້ເຮົາກຳລັງຂຸດຫຼຸມ ແລ້ວກໍຊິປູກກັນ. ອັນນີ້ກໍສັ່ງຕົງມາແຕ່ວຽງເດີທຸກຄົນເດີ ຈາກຮ້ານໜຶ່ງເນາະ. ເຮົາສັ່ງມາດົນແລ້ວແຫຼະ ແຕ່ວ່າເນື່ອງຈາກວ່າເຮົາຍັງບໍ່ທັນໄດ້ປັບປຸງຫຍັງດີໆ ບໍ່ທັນໄດ້ຂຸດຂຸມຫຍັງນະ ກໍເລີຍວ່າປະໄວ້ກ່ອນເນາະ. ອີກປະມານ 7-8 ມື້ກໍເລີ່ມໄດ້ປູກແລ້ວ. ແລ້ວກໍເບ້ຍໄມ້ຫຼາຍໆຊະນິດທີ່ເຮົາສັ່ງໄວ້ເນາະ ແບບວ່າມີຄວາມຝັນວ່າດຽວອີກປະມານ 2-3 ປີຂ້າງໜ້າ ຊິໃຫ້ເປັນແບບວ່າສວນໝາກໄມ້ ສວນອີ່ຫຍັງເຕັມສວນເນາະ. ດຽວລຸ້ນໄປນຳກັນອີກ 4-5 ປີຂ້າງໜ້າ. ຕອນນີ້ເຮົາກໍບຸກເບີກໄວ້ ປູກໄວ້ກ່ອນເນາະ. ເອີຍ ໂອ້ ນ້ຳເຢັນໆ ພີ່ນ້ອງເອີຍ. ເອີ ທຸກຄົນ ນີ້ຂອງດີ ຂອງດີເນາະ. ອັນນີ້ຄືສຸດໆເລີຍ ເອົາໄປເຜົາໄຟແລ້ວເອົາໄປຕົ້ມກັບລາບນະ ອະໂລ ສຸດໆໄປເລີຍນີ້. ນີ້ຄືຢ່າງທີ່ຂ້ອຍບອກໄປຄລິບທີ່ແລ້ວ ເຮົາກໍເຄີຍເກັບແລ້ວ. ນີ້ຄືໝາກຫວ້າເນາະ ເອີ້ນວ່າໝາກເດື່ອຫວ້ານະ ມັນເປັນໝາກເດື່ອ ແຕ່ວ່າໝາກເດື່ອຊະນິດໃຫຍ່ນະ ໂຕນີ້. ເວລາມັນສຸກເຂົ້າມາ ມັນຈະມີຫຍັງເກາະຢູ່ໃນນີ້ ແບບ ໂອ້ ຫວານໆ. ໂອ້ຍ ຢ່າກັດດິ. ກິນບໍ່? ເອົາ ພຸ້ນນະ. ນີ້ອາຫານ ອາຫານ ອາຫານ ແຕ່ວ່າແຕ່ລະລະດູມັນມີອາຫານເຕັມເນາະ ຢູ່ແຄມສວນເຮົານີ້. ເອົາ ນີ້ ໃຫ້ເບິ່ງ ຍັງຫຼາຍຢູ່ ປະໃຫ້ມັນໃຫຍ່ໜ້ອຍໜຶ່ງ. ນີ້ຢາກກິນນີ້ ໃຫ້ລອດ ເອົາ ໂຕນີ້ ໂຕນີ້ ໂຕນີ້. ເອີຍ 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 ເອົາ ໄປ ໄປ ໄປ. ມັນບໍ່ຖືກກັບຜູ້ຍິງປານໃດໂຕນີ້ນະ ກັບເດັກນ້ອຍ. ເຮົາຊິເອົາໄອ້ລອດຖິ້ມໄວ້ນີ້ກ່ອນ. ເອົາມາເດີ ເອົາມາເດີ ເອົາມາເດີ. ປະນີ້ເດີ. ອັນນີ້ປະໄອ້ລອດກ່ອນ. ເອື້ອ ຢ້ານມັນຊິລົ້ມ ບໍ່ໂດນກໍຂະໜາດລົມແຮງກໍລົ້ມຕາຍມັນ. ໂອ້ ປານ້ອຍຫຼາຍ ຄືຮູ້ສຶກວ່າມີປານ້ອຍ ປາຊິວ ມີຫຍັງຫຼາຍໆ ພີ່ນ້ອງເອີຍ. ເຮົາບໍ່ໄດ້ເອົາວິງມາເລີຍເນາະ. ນີ້ປານ້ອຍ. ໄວ້ຢູ່ຕະຂໍຊະ ຂໍໂດນ. ປູ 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 ປູ. ຕົວນີ້ໝົດລະ ນີ້ຕະຂໍໂດນຍາວ 10 ໂມງ. ມັນຊິແຂງ ໄມ້ມັນແຂງ. ຄືເວລາຢູ່ໄຮ່ຢູ່ສວນແບບນີ້ເນາະ ຮອດຍາມມັນຊິແຕ່ງກິນແລ້ວ ບໍ່ຕ້ອງກຽມອາຫານ ມີແຕ່ເຮົາໄປຫາຢູ່ປ່າແລ້ວກໍມາແຕ່ງກິນເລີຍເນາະ. ດຽວລຸ້ນໄປນຳກັນ. ນີ້ແຫຼະເນາະ. ເອົາມາລະດາ. ໂອ້ຍ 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 ນີ້ທຸກຄົນ ນີ້ຄືປາດຸກປ່າເດີທຸກຄົນເດີ. ເຫັນບໍ່ນີ້? ບໍ່ແນ່ໃຈວ່າມັນແມ່ນໂຕແມ່ນຫຍັງເອົາຂຶ້ນມາ ເຫັນບໍ່ນີ້? ມີບາດແຜ. ຕອນນັ້ນມັນເກາະ ມີບາດແຜແລ້ວກໍເຫັນເລືອດນີ້. ໜ້າຈະແມ່ນພວກອັນນາກນ້ຳ ມັນຫຍັງທີ່ຫາກິນຢູ່ໃນນ້ຳນະທຸກຄົນ ເອົາມາ ເອົາຂຶ້ນມາກິນນີ້ ແລ້ວກໍໄດ້ຍິນສຽງເຮົາ ແລ້ວກໍມັນໜີເນາະນີ້. ມີແຜ. ອັນນີ້ຄືປາດຸກປ່າເດີທຸກຄົນເດີ. ມັນຈະຕ່າງຈາກປາດຸກບ້ານໜ້ອຍໜຶ່ງ ກໍຄືໂຕນີ້ມັນຈະນ້ອຍເນາະ ຈະນ້ອຍ ແລ້ວກໍຈະອອກຂາວໆໜ້ອຍໜຶ່ງເນາະ. ໂຕນີ້ມັນຊິບໍ່ໃຫຍ່ເດີ ຊິບໍ່ໃຫຍ່ ປະມານນີ້ແຫຼະ ໃຫຍ່ກວ່ານີ້ໜ້ອຍໜຶ່ງ. ເອົາໄປ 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 ເອົານີ້ ເອົາໄປຕອງຫອມ. ບໍ່ແນ່ໃຈວ່າມັນແມ່ນໂຕແມ່ນຫຍັງ ໜ້າຈະເປັນໂຕນາກນ້ຳແມ່ນຫຍັງນະ. ນີ້ເຫັນເລືອດແມ່ນຫຍັງ ເລືອດຂອງປາດຸກ. ນີ້ ຮະ? ນີ້ ເມື່ອກີ້ເຮົາວ່ານ້ຳຂຸ່ນນີ້ ໄປນີ້ມັນໂຕນີ້ແຫຼະ. ໂຕນີ້. ໜ້າຈະເປັນນາກນ້ຳທຸກຄົນ. ນີ້ເມື່ອກີ້ເຮົາວ່ານ້ຳຂຸ່ນໆນະ ເຫັນເຮົາແລ້ວກໍມັນເອົາອັນປາດຸກຖິ້ມ ແລ້ວເຂົ້າມາໃນນີ້. ໜ້າຈະມີນາກຢູ່ໃນນີ້ເນາະ ນາກນ້ຳເນາະ ຫຼືວ່າຕົວບົ້ງ ພາສາລາວເອີ້ນນະ. ເປັນເຮົາເອົາໄມ້ທາງໆເບິ່ງ ຖ້າຢູ່ເສືອຈ້າ. ໂອ້ ເຮີ ເລື່ອງຂອງໄທເລີຍ. ຮະ? ເລື່ອງຂອງໄທເລີຍ. ມັນໜ້າຈະມີຮູ ແລ້ວກໍມັນຈະຢູ່ໃນທຸກຄົນ. ໜ້າຈະເປັນນາກນ້ຳເດີ. ເຮົາຊິລອງເອົາໄມ້ເຄຍແທງໆເບິ່ງ. ໄອ້ຫຼອດ ມາຂຶ້ນມາພີ້ ນີ້ ໄອ້ຫຼອດ ຢູ່ພີ້ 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 ຫຼອດ ຢູ່ພີ້. ເອົາໄມ້ນັ້ນແຫຼະ ໄມ້ນັ້ນແຫຼະ. ໜ້າຈະເປັນໂຕນາກ ໂຕນາກທຸກຄົນ ເພາະວ່າເຫັນປາດຸກເອົາຂຶ້ນມາຢູ່ເທິງບົກນີ້ໄດ້ຈັ່ງໃດ. ເບິ່ງ ນ້ອງເຝົ້າຫັ້ນເດີ. ດຽວເຮົາໃສ່ ນາກນ້ຳ ແບບວ່ານາກນ້ຳຈືດນະ ບໍ່ແມ່ນນາກນັ້ນ. ໂຕຂະໜາດນ້ອຍດອກ ປະມານສ່ຳນີ້. ມັນໜ້າຈະມີຮູເຂົ້າໄປພີ່ນ້ອງ ມັນໜ້າຈະມີຮູເຂົ້າໄປໃນນະ. ອັນນີ້ມັນເປັນສວນຂອງເຮົາເດີທຸກຄົນເດີ ນີ້ສວນຂອງເຮົາ. ມັນເຂົ້າຢູ່ໃນນີ້ແຫຼະ ມັນເຂົ້າຢູ່ໃນນີ້ແຫຼະ. ມັນເກາະຢູ່ນີ້ແລ້ວ. ເມື່ອກີ້ເຫັນນ້ຳຂຸ່ນໆແລ່ນ ຄືວ່າໄອ້ວ່າມັນຫຍັງ ປາມັນໃຫຍ່ໆແທ້ ໄອ້ວ່າຢູ່. ມີແຕ່ເລືອດນີ້ມັນ ໂອ້ ຫາສີ ຢ່າສະ ຫາງາ ຫາງາ ບາບາ ຢ່າໄນ. ນີ້ ມີແຕ່ເລືອດ. ອາເຈຍມາ ອາເຈຍມາແທ້. ຕອນນັ້ນອັນໜູແຫ້ງຂອງເຮົາລັກກິນກໍແມ່ນໂຕນີ້ເດ້ເນາະ. ຄືຊິແມ່ນໂຕນີ້ແຫຼະ. ຫາກຽງເລີຍ ຫາກຽງເລີຍ. ມີແຕ່ຂໍຕ້ອງ ມີເຊື່ອມ ເອົາໄປຕັດໄມ້ອັນໜຶ່ງ ຕັດໄມ້ດີໆ ໂຕຍາວ. ນີ້ ເອົາໄມ້ໄຜ່ກໍໄດ້. ເຫັນເລືອດ ເຫັນເລືອດປາດຸກນີ້ ເຫັນບໍ່ນີ້? ມັນໜ້າຈະວິ່ງເຂົ້າໄປນີ້. ອະນຸຍາດ ເລືອດ ເລືອດປາດຸກເດີນີ້ເດີ ມັນເຂົ້າໄປໃນນີ້ແຫຼະ. ມັນມີໜາກນ້ຳເຊີຍພີ່ນ້ອງ ໜາກນ້ຳ ປະມານນີ້ແຫຼະ. ໜາກນ້ຳຈືດ. ເດ້ ເຮັດໃຫ້ມັນແໜ້ນ ມັນແລ່ນ. ມັນໜ້າຈະມີຮູຢູ່ໃນນີ້ ເຮັດຮູເຂົ້າໄປຢູ່ອາໄສຢູ່ເນາະ. ໂອ້ ຄືປົກກະຕິໄດ້ເຫັນຂີ້ຂອງມັນເນາະ ຢູ່ຕາມໂຄກຫີນແບບນີ້ແຫຼະ ຈະກິນປູ ຈະກິນພວກປາແບບນີ້ແຫຼະເນາະ. ມັນໜ້າຈະອາໄສຢູ່ໃນນີ້ ໜາກນ້ຳຈືດ. ອີຍະ ນີ້ທຸກຄົນເນາະ ນີ້ຄືໜ້າຕາຂອງມະເຂືອພວງເດີທຸກຄົນເດີ. ໂຕແກ່ກໍບໍ່ດີແລ້ວ ໂຕອັນ ມັນມີໂຕເຂົາເອີ້ນວ່າໂຕອັນ ໂຕອ່ອນ ໂຕອ່ອນ ບໍ່ແມ່ນໂຕອ່ອນນະ ໂຕກິນບໍ່ ໂຕໃບ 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 ໂຕໃບນີ້ຄືໂຕນີ້ເນາະ. ກະເທີຍອັນນະເຮົາກໍບໍ່ກິນ ກະເທີຍອະ ເອີ ກະເທີຍ ກະເທີຍ ມັນກະເທີນ ກະເທີຍກໍບໍ່ແມ່ນກະເທີນ ກະເທີນ ກະເທີນ. ເອີ ພີ່ກໍມີ ມະເຂືອພວງ ມະເຂືອພວງ. ເອົາໄປຂົ້ວໃສ່ຊີ້ນໝູ ອະລ່ອຍເດີ. ຂອງກິນທີ່ສະຫວັນປະທານມາໃຫ້ເນາະ ອັນນີ້ຄືຂອງດີ ຂອງສົດໆຈາກທຳມະຊາດ. ເຮີ້ຍ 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 ເຮີ້ຍ. ຫາໄປເລື້ອຍໆ. ເອີ ຕົກໝົດ ມັນຕົກໝົດ. ໂອເຄ ທຸກຄົນ ເຮົາໄດ້ຫຼາຍແລ້ວ. ຕໍ່ໄປກໍຄືເຮົາຊິໄປເຮັດອາຫານ ເມນູອາຫານເນາະ ໃສ່ຊີ້ນໝູເດີ ຢູ່ສວນ ຢູ່ສວນ. ໂອເຄ ໄປ ມາ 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 ໄປ ໄປກັນ. ໂອເຄເນາະທຸກຄົນ ຕອນນີ້ເຮົາຊິມາຕົ້ມໝາກເຂືອພວງຂອງເຮົາ ແລ້ວກະມີໝາກຫວ້າພ້ອມເນາະ. ເຮົາຊິເອົາມາຕົ້ມ ຕົ້ມກ່ອນ ແລ້ວກໍຄ່ອຍຕຳ ແລ້ວກະເອົາໄປຂົ້ວໃສ່ຊີ້ນໝູເດີ ໂຕໝາກເຂືອພວງອັນນີ້ເນາະ. ທຸກຄົນ ຕອນນີ້ໝາກແຂ້ງ ຫຼືວ່າໝາກເຂືອພວງຂອງເຮົາກໍສຸກແລ້ວເນາະ. ນີ້ ຕໍ່ໄປກໍຄືເຮົາຊິເກັບເອົາແຕ່ໂຕດີໆ ໂຕນີ້ນ້ອງໄພເນາະ. ເກັບເອົາໂຕດີ ແລ້ວກໍເຮັດຫຍັງອີກ? ເອົາໄປຕຳ ຕຳເນາະ ແລ້ວກໍເອົາໄປຂົ້ວໃສ່ຊີ້ນໝູ ຂົ້ວໃສ່ຊີ້ນໝູເດີ. ນີ້ໆໆ ອາຫານແບບວ່າອາຫານສົດໆຈາກທຳມະຊາດນະ. ແຕ່ວ່າສິ່ງທີ່ບໍ່ແມ່ນທຳມະຊາດກໍຄື ຊີ້ນໝູ ຊີ້ນໝູ ຊີ້ນໝູກໍບໍ່ແມ່ນນ້ຳມັນໝູ. ອາມາໄປຊື້ນ້ຳມັນໝູມາ. ຄືເລື່ອງແມ່ນຫຍັງກໍ ເລື່ອງຢູ່ ເລື່ອງແມ່ນຫຍັງຢູ່ເຮືອນຄົວ ເລື່ອງແບບວ່າຊື້ມີອັນນີ້ ອັນນີ້ ອັນນັ້ນແມ່ນອາມາເພິ່ນຮັບຜິດຊອບເນາະ. ມີແຕ່ເຮົາມີໜ້າທີ່ຫາເງິນຫາຄຳ ແລ້ວກໍອາມາເພິ່ນຈັດການໝົດ. ນີ້ເກັບເອົາ ເກັບເອົາໃສ່ແລ້ວກໍນັ້ນເລີຍ. ຈ້ຳແຈ່ວກໍແຊບເດີທຸກຄົນເດີ. ນີ້ຄືຂອງດີບ້ານຂ້ອຍເນາະ ບໍ່ຕ້ອງໄປຊື້ແມ່ນຫຍັງແຫຼະ ບໍ່ຕ້ອງໄປອັນນັ້ນແຫຼະ ທຳມະຊາດປະທານມາໃຫ້ແລ້ວ ຂອງຂວັນພິເສດຈາກສະຫວັນ. ເມື່ອແບບວ່າທຳມະຊາດໃຫ້ເຮົາຫຼາຍແລ້ວນະ ເຮົາຕ້ອງແບບວ່າດູແລທຳມະຊາດໄປນຳເນາະ. ເອົາ ດຽວກິນ ເຮົາເຊື່ອ ເຮົາເຊື່ອ. ນີ້ຄືແມ່ມິວ ແຊບບໍ່? ແມ່ມິວແຊບບໍ່? ອີຫຍາ ຫັນໃຫ້ກັນຕົວ. ອີຫຍາ ອີ ຄືບໍ່ຂາດ. ນີ້ ຫຼັງຈາກທີ່ເຮົາແບບວ່າເກັບເອົາເປັນເມັດ ເປັນເມັດ ເປັນໜ່ວຍ ແລ້ວກໍເຮົາກໍຊິຕຳ ຕຳ ຕຳ ແບບນີ້ເລີຍ. ເຮົາຕຳແລ້ວກໍກິນເລີຍກໍໄດ້ເນາະ ຄືແບບວ່າແຈ່ວມະເຂືອພວງກໍກິນໄດ້ເລີຍນະ. ແຕ່ວ່ານີ້ເຮົາຊິຂົ້ວໃສ່ຊີ້ນໝູອີກ. ເອົາເຜັດໃສ່ອີກ ໜ້າຈະບໍ່ພໍ ພໍ ພໍ. ນີ້ ບໍ່ມີ ບໍ່ໄດ້ເອົາຈ້ອງໃຫຍ່ໆມາ ຈ້ອງໂຕຫັກໃຫ້ ດີກວ່າ. ນີ້ເມນູມະເຂືອພວງ ຫຼືວ່າມະແຂ້ງຂອງເຮົາເນາະ ລຽບຮ້ອຍແລ້ວເນາະ. ໂຕນີ້ເຮົາກິນໄດ້ເລີຍ ແຕ່ວ່າເຮົາຊິໄປຂົ້ວໃສ່ຊີ້ນໝູໜ້ອຍໜຶ່ງ. ຕອນນີ້ນ້ອງໄຜ່ກຳລັງຂົ້ວຢູ່ ແລ້ວກໍປະເຄິ່ງໜຶ່ງເພື່ອຈ້ຳກັບນີ້ ໂຕນີ້ເນາະ. ດຽວຊິຊີມໃຫ້ເບິ່ງເດີທຸກຄົນເດີ ຂອງແທ້ເດີ. ອັນນີ້ໄປກັບລາບກໍໄດ້. ນີ້ວິທີການກິນກໍຄື ເບິ່ງພີ້ ແບບນີ້ ເຂົ້າໄປເລີຍ. ດຽວລອງໄດ້ຊູໄດ້ ໄປ ເອລິງເອີຍ ໄປກວນ. ຕອນນີ້ນ້ອງໄຜ່ກຳລັງຂົ້ວຊີ້ນໝູ ນ້ຳມັນໝູຫຼາຍກວ່າ ບໍ່ແມ່ນຊີ້ນໝູເນາະ ນ້ອງໄຜ່ເນາະ. ແມ່ເຖົ້າ ແມ່ເຖົ້າໄປຊື້ ອາມາໄປຊື້. ອະຊຶ ອະຊຶ ອະຊຶ. ລໍໃຫ້ນ້ຳມັນໝູຂອງເຮົາເຫຼືອງໆໜ້ອຍໜຶ່ງ ແລ້ວເຮົາກໍຊິເອົາໂຕນີ້ໃສ່ເຂົ້າໄປເລີຍ. ໂອ້ ລຽບຮ້ອຍ ລຽບຮ້ອຍ ລຽບຮ້ອຍ. ເມນູຕຳມະເຂືອພວງໃສ່ຊີ້ນໝູ. ຫຼາຍໆຄົນ ຫຼາຍໆຄັ້ງຖາມມາວ່າ FC ຖາມມາວ່າເປັນຫຍັງຄືວ່າບໍ່ເຫັນໃສ່ເຄື່ອງປຸງຫຼາຍເນາະ ຄືສຳລັບເຮົາ ເຮົາມີຄວາມເຊື່ອວ່າລົດຊາດຂອງອາຫານຄວນຈະຢູ່ໃນວັດຖຸດິບໂຕນີ້ຫຼາຍກວ່າເນາະ ບໍ່ແມ່ນເຄື່ອງປຸງເດີທຸກຄົນເດີ. ເພາະສະນັ້ນເຮົາຊິບໍ່ຄ່ອຍໃສ່ເຄື່ອງປຸງແມ່ນຫຍັງຫຼາຍນະ ໝາກເຜັດ ເກືອ ແປ້ງນົວ ເທົ່ານັ້ນແຫຼະ ກັບຫົວຫອມໜ້ອຍໜຶ່ງ. ຈະໄດ້ຄົນເອົານ້ອງໄພ. ໂອເຄ ຕອນນີ້ອາຫານຂອງເຮົາກໍສຸກແລ້ວເດີທຸກຄົນ ເຮົາຊິປຸງແລ້ວເນາະ ນີ້ ຊິປຸງເລີຍເດີ. ໄປ ນີ້ເມນູຂອງເຮົາໃນມື້ນີ້ກໍຈະມີເມນູຫຼັກໆກໍຄື ນີ້ເນາະ ສິ່ງທີ່ເຮົາເຮັດມາ ມະເຂືອພວງໃສ່ຊີ້ນໝູ ຂົ້ວໃສ່ຊີ້ນໝູ ມະເຂືອພວງ ມະເຂືອພວງຂົ້ວໃສ່ຊີ້ນໝູ ແລ້ວກະນີ້ ຕຳໝາກແຂ້ງ ເພາະວ່າເຮົາຊິກັບໜໍ່ຂົມ ແລ້ວກະໝາກຫວ້າ ໝາກເດືອຫວ້ານີ້ ແລ້ວກໍແກງຊີ້ນໝູ ແລ້ວກໍນີ້ຄືອາມ່າເຜົາຫຍັງມານີ້ ຕົ້ນສາລີຍັງ ຕົ້ນສາລີອ່ອນນະ ແກງຜັກກາດ ອັນນີ້ທຸກຢ່າງເລີຍມາຈາກສວນໝົດເດີ ປະມານນີ້ທຸກຄົນເນາະ ອາຫານສວຍຂອງເຮົາ ອາຫານສວຍໆຂອງເຮົາ ສິ່ງທີ່ເຮົາມັກທີ່ສຸດແມ່ນໂຕນີ້ ໝາກຫວ້າ ໝາກຫວ້າ ໝາກເດືອຫວ້າ ກັດເຂົ້າໄປເລີຍ ເອົາມາກິນເນາະ ມາກິນ ແຊບ ແຊບ ແລ້ວກໍໂຕນີ້ ຊີ້ນໝູຂົ້ວໃສ່ອັນແມ່ນກໍ ມະເຂືອພວງ ມະເຂືອພວງ ຊິວ່າຊີ້ນໝູ ຊີ້ນໝູກໍບໍ່ແມ່ນ ນ້ຳມັນໝູ ນ້ຳມັນໝູ. ແຕ່ລິງມັນຍັງມັກກິນນຳ.